ໂອກາດຕໍ່ຈາກນີ້ມາຕິດຕາມຂ່າວຈາກທາງເມືອງພະລານໄຊ. ຂົວເຊກຸມກາມ ບ້ານໂທະ ເມືອງພະລານໄຊ ໄດ້ເປີດການນຳໃຊ້ຢ່າງເປັນທາງການ ພາຍຫຼັງໄດ້ມີການກໍ່ສ້າງສຳເລັດ. ພິທີມອບຮັບຂົວເຊກຸມກາມ ບ້ານໂທະ ເມືອງພະລານໄຊ ແຂວງສະຫວັນນະເຂດ ໄດ້ຈັດຂຶ້ນໃນວັນທີ 15 ມີນາທີ່ຜ່ານມາ ໂດຍການເຂົ້າຮ່ວມຂອງທ່ານ ກົງແກ້ວ ມີວໍລະຈັກ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງພະລານໄຊ. ໃນການລາຍງານຜົນສຳເລັດ, ຄະນະຮັບຜິດຊອບການກໍ່ສ້າງຂົວແຫ່ງດັ່ງກ່າວ ໄດ້ຍົກໃຫ້ເຫັນວ່າ ຂົວແຫ່ງນີ້ມີຄວາມຍາວ 50 ແມັດ, ກວ້າງ 4 ແມັດ ແລະ ສູງ 7 ແມັດ, ໄດ້ເລີ່ມລົງມືກໍ່ສ້າງມາແຕ່ວັນທີ 8 ກຸມພາ 2016 ມາຮອດວັນທີ 30 ເມສາ 2016 ຈຶ່ງກໍ່ສ້າງສຳເລັດ. ຂົວແຫ່ງນີ້ເປັນຂົວໄມ້ຂະໜາດໃຫຍ່, ຕີນເສົາຂົວເທດ້ວຍເບຕົງເສີມເຫຼັກ, ເສົາຂາງຕົງເຮັດດ້ວຍໄມ້, ປູດ້ວຍໄມ້ແປ້ນ, ລວມມູນຄ່າໃນການກໍ່ສ້າງທັງໝົດ 509,833,000 ກວ່າກີບ, ໂດຍແມ່ນທຶນຂອງປະຊາຊົນພາຍໃນບ້ານເອງ. ຈາກນັ້ນທ່ານເຈົ້າຂອງບໍລິສັດຜູ້ຮັບເໝົາກໍໄດ້ກ່າວມອບຜົນສຳເລັດດັ່ງກ່າວໃຫ້ທາງຫ້ອງການໂຍທາທິການ ແລະ ຂົນສົ່ງເມືອງ ແລະ ອຳນາດການປົກຄອງບ້ານດັ່ງກ່າວເປັນຜູ້ປົກປັກຮັກສາ ແລະ ນຳໃຊ້ຕໍ່ໄປ. ໂອກາດຂຶ້ນມີຄຳເຫັນ, ທ່ານເຈົ້າເມືອງພະລານໄຊກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງບ້ານທຸກຂັ້ນ ພ້ອມດ້ວຍພໍ່ແມ່ປະຊາຊົນທີ່ໄດ້ສາມັກຄີກັນ ແລະ ກໍໄດ້ປະກອບສ່ວນເຂົ້າໃນການກໍ່ສ້າງຂົວແຫ່ງດັ່ງກ່າວຈົນປະສົບຜົນສຳເລັດ, ອັນໄດ້ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນໃນເຂດບ້ານດັ່ງກ່າວມີຄວາມສະດວກສະບາຍຂຶ້ນກວ່າເກົ່າ. ໃນພິທີກໍຍັງໄດ້ມີການຕັດແຖບຜ້າພ້ອມລັ່ນຄ້ອງເກົ້າບາດ ເປີດການນຳໃຊ້ຂົວແຫ່ງດັ່ງກ່າວຢ່າງເປັນທາງການ.